ຢາກໄດ້ລົດຮອນດ້າຄັນໃໝ່ ແຕ່ບໍ່ຢາກໃຊ້ເງິນເປັນກ້ອນ? ພວກເຮົາມີຂໍ້ມູນດີໆຈາກສິນເຊື່ອເຄບີມາຝາກ. ສະບາຍດີ, ນ້ອງຊື່ ນົບພະພອນ ແກ້ວພູລິສັນ ອາຍຸ 26 ປີ, ເຮັດວຽກຢູ່ບໍລິສັດເຄບີ ໂຄລາວລີດຊິງ ຕຳແໜ່ງບໍລິການລູກຄ້າ. ມື້ນີ້ເຮົາຈະມາແນະນຳຂໍ້ມູນກ່ຽວກັບສິນເຊື່ອທາງພວກເຮົາ. ໂດຍຫຼັງຈາກທີ່ລູກຄ້າເລືອກລົດທີ່ມັກແລ້ວເນາະ, ພວກເຮົາຈະແນະນຳໃຫ້ລູກຄ້າເຊັກເງິນວາງດາວຂອງລູກຄ້າກ່ອນ, ໂປຣໂມຊັນ, ດອກເບ້ຍ ແລະ ເງື່ອນໄຂຂອງສິນເຊື່ອເຈົ້າ. ໂດຍແນ່ນອນມີຜົນກະທົບເດີເຈົ້າ, ຕົວຢ່າງເຊັ່ນ ຜູ້ກູ້ອອກຊື່ແທນໃຫ້ກັບຄົນອື່ນ ແລ້ວບໍ່ສາມາດຊຳລະຄ່າງວດໄດ້ ຈະມີຜົນຕໍ່ເຄຣດິດຂອງລູກຄ້າ ແລະ ຈະໄດ້ຮັບຜິດຊອບຄ່າໃຊ້ຈ່າຍທັງໝົດຕາມເງື່ອນໄຂຂອງສິນເຊື່ອ. ໂດຍສະນັ້ນແລ້ວ ເພື່ອເປັນການຮັກສາເຄຣດິດຂອງລູກຄ້າ, ທາງພວກເຮົາຈະບໍ່ແນະນຳໃຫ້ລູກຄ້າກູ້ແທນຊື່ໃຫ້ກັບຄົນອື່ນ. ໂດຍຖ້າລູກຄ້າຢາກອອກລົດສອງຄັນ ສາມາດອອກລົດໄດ້ເດີເຈົ້າ. ພວກເຮົາຈະອີງຕາມລາຍຮັບ ແລະ ຄວາມສາມາດໃນການຊຳລະຄ່າງວດລົດສອງຄັນຂອງລູກຄ້າເຈົ້າ. ໂດຍພວກເຮົາມີເງື່ອນໄຂພິເສດ ໂດຍບໍ່ຈຳເປັນໃຊ້ຜູ້ຄ້ຳປະກັນ ກໍສາມາດອອກລົດໄດ້ເຈົ້າ. ໂດຍໃນກໍລະນີທີ່ວ່າລູກຄ້າຢາກປິດຄ່າງວດລົດກ່ອນເນາະ, ສາມາດປິດກ່ອນກຳນົດໄດ້, ຈະເສຍດອກເບ້ຍລ່ວງໜ້າ 3 ເດືອນເທົ່ານັ້ນ ກັບດອກເບ້ຍທີ່ເກີດຂຶ້ນພາຍໃນມື້ທີ່ລູກຄ້າມາຊຳລະປິດເຈົ້າ. ໂດຍສຳລັບໂຕນີ້ແມ່ນລູກຄ້າບໍ່ສາມາດກູ້ຮ່ວມກັບທາງຄອບຄົວໄດ້ເດີເຈົ້າ, ເນື່ອງຈາກວ່າພວກເຮົາຈະໃຊ້ຊື່ຜູ້ກູ້ຄົນດຽວເທົ່ານັ້ນ. ແຕ່ຖ້າຫາກວ່າລູກຄ້າບໍ່ມີລາຍຮັບທີ່ພຽງພໍໃນການຊຳລະຄ່າງວດ, ລູກຄ້າສາມາດເອົາລາຍຮັບຄອບຄົວມາເສີມເຕີມໄດ້ເດີເຈົ້າ. ກໍລະນີທີ່ວ່າລູກຄ້າເຮັດວຽກ ຫຼື ອາໄສຢູ່ຕ່າງປະເທດ ແມ່ນບໍ່ສາມາດໃຫ້ຄົນອື່ນອອກຊື່ແທນໄດ້ເດີເຈົ້າ. ແຕ່ຖ້າຫາກວ່າຄົນຕ່າງປະເທດຢູ່ໃນລາວ, ເຮັດວຽກໃນລາວ, ແມ່ນສາມາດກູ້ຂໍສິນເຊື່ອນຳທາງພວກເຮົາໄດ້. ເນື່ອງຈາກວ່າເງື່ອນໄຂຂອງພວກເຮົາແມ່ນລູກຄ້າຕ້ອງເຮັດວຽກຢູ່ລາວ ແລະ ອາໄສຢູ່ລາວເທົ່ານັ້ນເດີເຈົ້າ. ໂດຍສຳລັບລົດຮອນດ້າທຸກລຸ້ນ, ພວກເຮົາມີໂປຣໂມຊັນຟຣີຄ່າທຳນຽມໃຫ້ກັບທາງລູກຄ້າ ແລະ ທາງພວກເຮົາຍັງເປັນດອກເບ້ຍດ່ຽວ ແລະ ເປັນດອກເບ້ຍຄົງທີ່. ໂດຍລູກຄ້າທ່ານໃດທີ່ວ່າສົນໃຈລົດຮອນດ້າ ສາມາດມາຂໍສິນເຊື່ອກັບທາງພວກເຮົາໄດ້. ບໍລິສັດຂອງພວກເຮົາຕັ້ງຢູ່ບ້ານໜອງບອນ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ຫຼື ສາມາດຕິດຕໍ່ໄດ້ທີ່ເບີ 1418 ຫຼື ລູກຄ້າຢາກເຂົ້າມາພົວພັນນຳທາງພວກເຮົາຢູ່ສູນຮອນດ້າ ສາມາດເຂົ້າມາພົວພັນໄດ້ເດີເຈົ້າ. ເຄບີ ເອກະສານງ່າຍ, ອະນຸມັດໄວ, ໝັ້ນໃຈເຄບີ.